This the remix. Doja. What up ຍັກ ຕອນນີ້ເນາະ ເຮົາກໍກຳລັງຈະໄປບໍລິສັດຍອດຊວງແດນເນລະມິດ. ຕອນນີ້ເຮົາກຳລັງມາທາງວິວມໍເນາະ ແລ້ວຂີ່ຊື່ໄປເລີຍ. ມັນໄປໄດ້ຫຼາຍທາງ. ແຍກໄຟແດງແລ້ວລ້ຽວຊ້າຍໄປດົງໂດກ ເພື່ອຈະໄປຕັດຕໍ່ສີເກີດ ວັດໄຕກໍໄດ້ ວັດໄຕໄປສີໄຄ ໜອງບຶກກໍໄດ້ ມັນກໍຊອດສີເກີດ. ຕອນນີ້ເນາະ ເຮົາກຳລັງມາທາງ ລ້ຽວຊ້າຍໄປແລ້ວເປັນດົງໂດກ. ມາທາງນີ້ນະ ແລ້ວກໍຂີ່ໄປເລີຍ ຂີ່ໄປຊື່ໆ ຈົນຮູ້ສຶກວ່າທໍ້ປານໃດຊິຮອດ ແມ່ນປະມານນີ້. ນີ້ເນາະ ຖ້າມາແຕ່ທາງໜອງບຶກເນາະ ມັນຈະອອກມາຊອດທາງນີ້ເນາະ ແລ້ວກໍຂີ່ລ້ຽວມາ ແລ້ວກໍໄປຊື່. ອັນນີ້ແມ່ນທາງມາແຕ່ທົ່ງປົ່ງ ຖ້າມາແຕ່ທົ່ງປົ່ງ ແລ້ວກໍຂີ່ໄປຊື່ເລີຍ. ຕອນນີ້ເນາະ ເຮົາມາຮອດປ້າຍແຂວງວຽງຈັນຍິນດີຕ້ອນຮັບ. ເມື່ອກີ້ນີ້ກາຍປ້າຍລິງສັນມາ ປ້າຍທາງເຂົ້າ. ຂີ່ເຂົ້າມາແລ້ວກໍຂີ່ຊື່ມາເລີຍເນາະ ໂຄ້ງມາຕາມທາງ. ລົດບັນທຸກທ່ຽວຫຼາຍ ທາງມັນກໍເລີຍບໍ່ຄ່ອຍສະດວກປານໃດ. ເດີນເຂົ້າມາ ທາງແປກໆ. ເປັນທາງລົດໄຟ ແລ້ວເຮົາກໍລ້ຽວຂວາ. ຂີ່ໄປຊື່ອີກ. ສະບາຍດີ. ຮະ? 35 ເອົາໜ້າຜາກມາໃກ້ໆ ຕ່ຳ 35 ດີ ລ້ຽວຂວານີ້ກໍໄດ້ຕົວະ. ບໍ່ ບໍ່ ເຂົາເຈົ້າຈະຕັດ ເອົາມາ. ມັນກຳລັງເຂົ້າມາໃນປ່າດົງດິບເນາະ. ເອົາຕົວນີ້ພີ້ນະ ຕົວນີ້ຕົວລ້ຽວໄດ້ ຕົວນີ້ກໍໄດ້ ລ້ຽວນີ້ກໍໄດ້ ຄັນຢາກໄປເບິ່ງວິວນ້ຳຊວງ ແລ້ວເຮົາຈະເລືອກມາທາງນີ້ ຂີ່ລົດດ້ວຍຄວາມລະມັດລະວັງ. ຍິນດີຕ້ອນຮັບ. ເຮົານີ້ກໍຈຸດລ້າງມື. Hi vlog, welcome to my guy. ມື້ນີ້ເຮົາກໍແຄ່ຈະມາກິນເຂົ້າເນາະ, ດຽວມື້ອື່ນເຮົາຈຶ່ງຈະມາຣີວິວພ້ອມກັບແຂກຮັບເຊີນເນາະ. ດຽວແຂກຮັບເຊີນຈະເປັນໃຜ ມື້ອື່ນເຮົາຈະມາເບິ່ງກັນ. ລ່າສຸດແຂກຮັບເຊີນມາເລີຍຈ້າ. ນີ້ອາຫານມາແລ້ວ. ໂອ້ ແມ່ນຫຍັງນະ? ເອົາ ແມ່ນຫຍັງນະ? ເອົາ ໝຸ່ນຕົວະນະ. ມາເບິ່ງ ໃສ່ປາກເລີຍຈ້າ. ແດດຕອນ 6 ໂມງຈ້າ. ຈົນຄ່ຳເນາະ. ນີ້ເຂົາເຈົ້າຫຍັງ ຕັ້ງແຄມ 9 ໂມງເຄິ່ງ ດຽວເຮົາຈະໄປອາບນ້ຳ. ຮະ ອັນນີ້ກໍຈະເປັນຫ້ອງນ້ຳເນາະ. ມັນມີຫ້ອງນ້ຳໃໝ່ນຳ, ຕົວນີ້ມັນຫ້ອງນ້ຳເກົ່າ. ອັນນີ້ກໍຈະເປັນຫ້ອງອາບນ້ຳ. ພຸ້ນ ມີຫຍັງອັນນັ້ນ? ອັນນີ້ກໍຈະເປັນຫ້ອຍເຄື່ອງ. ຄວີນ ວ່າກູຊິມາລອງນ້ຳອຸ່ນ. ໂອ້ຍ ນ້ຳອຸ່ນກໍໄດ້ຕົວະ. ໂອ້ຍ ແລ້ວຊິອາບນ້ຳອຸ່ນເຮັດຫຍັງ ຮ້ອນບໍ່ຮ້ອນ? ຈາກທີ່ເຮົາອາບນ້ຳແລ້ວເນາະ ເຮົາກໍຈະມານັ່ງຫຼິ້ນຢູ່ຕູ້. ຝົນຕົກຄັກ. ຊິມເບິ່ງວ່າມັນຊິເປັນລົດຊາດຈັ່ງໃດ. ນີ້ແຫຼະ ລົດຊາດມັນແບບ ມັນຫວານ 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 ແລ້ວມັນ ມັນກໍຈືດ ຢູ່ດີໆກໍຈືດເລີຍ. ເປັນຄົນປຸງນະຈ້າ. ຕອນນີ້ກໍເປັນເວລາ 8 ໂມງປາຍ ວ່າຊິຕື່ນມາເບິ່ງນົກຕອນ 5 ໂມງເຄິ່ງ ວ່າຊັ້ນ ຕື່ນບໍ່ໄດ້ເນາະ. ບັນຍາກາດຕອນເຊົ້າເປັນຈັ່ງໃດ? ໄຂປະຕູເຂົ້າໄປແລ້ວກູແບບ ເມື່ອວານນີ້ເນາະ ເຮົາໄດ້ໄປອາບນ້ຳຢູ່ແຖວໂຊນເນາະ ດຽວເຮົາຈະລອງອາບນ້ຳຢູ່ແຖວເຕັນ. ເປັນນ້ຳຫອມມູນໄລເນາະ ເຫັນບໍ່? ອັນນີ້ເປັນເມີຊີວິຕາມິນຊີຂອງໄບຣເນາະ. ເຮົາຈະມີອັນນີ້ ເຮົາຈະໄປລ້າງໜ້າ ແລ້ວກໍມີອັນນີ້ ແປງແຂ້ວ ເປັນກະເປົາບີແບແບ. ຍັງບໍ່ແລ້ວອະ ຄື ຣີວິວຢູ່. ນີ້ມັນເຄື່ອງທີ່ເຮົາເອົາມາ. ເອົ້າ ມຶງບ້າເຫລອ? ອາບນ້ຳໄປກັນເລີຍ. ໄປເບິ່ງຫ້ອງນ້ຳ. ມາເຂົ້າມານີ້ ບໍ່ຕ້ອງເຂົ້າໄປພຸ້ນ. ຕ້ອງໄດ້ໄປອາບໝ່ອງເກົ່າເນາະ ຫ້ອງເມື່ອວານ. ເນາະ ຕອນນີ້ເຮົາກໍຢູ່ຈຸດເຊັກອິນຍອດສວງແດນເນລະມິດ. ແຂກຮັບເຊີນມື້ນີ້ຂອງເຮົາກໍຄື ໄມລິນ. ຕອນນີ້ເຮົາຢູ່ໃສ ໄມລິນ? ຕອນນີ້ເຮົາຢູ່ທີ່ທ່ອງທ່ຽວນ້ຳສວງແດນເນລະມິດ. ຕົງນີ້ມັນເປັນບ່ອນທີ່ວ່າຄົນນິຍົມມາເຊັກອິນກັນ. ແລ້ວເຮົາຈະມາພາເບິ່ງວ່າຢູ່ນີ້ເຂົາເຈົ້າມີຫຍັງໃຫ້ຫຼິ້ນແດ່. ໄປ ເຮົາໄປເບິ່ງກັນເລີຍ. ມື້ນີ້ເຮົາຈະມາຣີວິວອາຫານ. ໃຊ່ ຕອນນີ້ອາຫານມາຄົບແລ້ວ ເຫຼືອແຕ່ປີ້ງໄກ່ກັບຕຳບັກຫຸ່ງ. ຊິມເລີຍບາດນີ້. ເອົາ ເປັນຈັ່ງໃດເນາະ? ອາຫານທີ່ເອື້ອຍສັ່ງຄົບແລ້ວບໍ່? ແລ້ວປີ້ງໄກ່. ອາຫານມາຄົບນະ ເຮົາຕ້ອງເຊັນ. ຖ້າບໍ່ເຊັນ ບໍ່ໄດ້. ຖ້າອາຫານບໍ່ໄດ້ກໍບໍ່ຕ້ອງເຊັນ. ອັນນີ້ຈະເປັນຫຼັກຖານວ່າເຮົາໄດ້ອາຫານແລ້ວ. ຕໍ່ໄປຊິມຫຍັງ? ອັນນີ້ແມ່ນຕົ້ມຍຳປາໜາມ. ອັນນີ້ຕັກໄປແລ້ວເນາະ ມັນກໍເລີຍຂີ້ເຫີຂີ້ຫາຍແບບນີ້. ໜ້າຈະເປັນຊິກເນເຈີຂອງຢູ່ນີ້ເນາະ. ເອົ້າ ລົດຊາດເຂັ້ມຂຸ້ນ ແລ້ວກໍແບບບໍ່ເຄັມຫັ້ນນະ ລົດຊາດໂອເຄດີ. ຕໍ່ໄປຊິມຕຳບັກຫຸ່ງ ແຕ່ວ່າຍຳນະ ຕອນແລກວ່າຊິຣີວິວ ແຕ່ວ່າມັນເບິດກ່ອນ ເພາະຫິວ. ຍັງເຫຼືອຢູ່. ມັນແຊບ ເອີ ມັນແຊບ. ຖ້າແມ່ນຮ້ານໃດທີ່ຕຳບັກຫຸ່ງຜ່ານກໍຄືຜ່ານ. ຮ້ານນີ້ບໍ່ຜ່ານຈ້າ. ເອົ້າ ມັນແບບໃສ່ນ້ຳປູເຫລອ ແມ່ນບໍ່? ແຕ່ວ່າຖ້າສົມມຸດຄົນທີ່ແບບບໍ່ມັກກິນເຜັດຊີ້ນະ ເຮົາກໍແບບສາມາດບອກເຂົາເຈົ້າໄດ້ວ່າບໍ່ເອົາເຜັດຫຼາຍ ຫຼືວ່າເຜັດຈັກເມັດຈັ່ງຊີ້ນະ. ຮ້ານໃດກໍບອກໄດ້. ອຸ້ຍ ຮ້ອນເນາະ ໄມລິນ. ຂໍອຸປະກອນເສີມໜ່ອຍດູ. ຮ້ອນແທ້ເກາະ. ມາ ອັນນີ້ແມ່ນແບບວ່າຄົນທີ່ມາຫຼິ້ນຢູ່ນີ້ສາມາດຣີເຄວສໄດ້ເລີຍວ່າແບບ ບໍ່ ມີແຕ່ເຮົາ ວີໄອພີເທົ່ານັ້ນ. ປົກກະຕິແມ່ນຄົນຫຼາຍປະມານນີ້ຫວາ ຫຼືວ່າມື້ນີ້ເປັນມື້ແບບວ່າມື້ພັກຜ່ອນ? ວັນເສົາວັນອາທິດກະຫຼາຍ ພວກເທດສະການນີ້ແຮງຫຼາຍເລີຍ. ເຄີຍມາເທື່ອໜຶ່ງຫຼາຍ. ອັນນີ້ເຮົາກໍຈະເປັນຕູບເນາະ ຕູບເຮົາກໍຈະມີຕັ້ງແຕ່ແຈພຸ້ນຈົນສຸດພຸ້ນເລີຍ. ສຸດອອກໄປເນາະ. ນ້ຳປັ່ນ ຫຼືວ່າພວກຕຳບັກຫຸ່ງ ສາມາດສັ່ງຢູ່ນີ້ໄດ້ເລີຍ. ແມ່ນແລ້ວ ມັນມີຮ້ານນ້ຳປັ່ນຢູ່ນີ້ເນາະ ແລ້ວກໍເປັນຈຸດເຊັກອິນຢູ່ນີ້ ໃຜຢາກຈ່າຍເງິນກໍໄປຈ່າຍຢູ່ຫັ້ນໄດ້. ຖ້າແມ່ນອາຫານຕາມສັ່ງແບບປົກກະຕິຊີ້ ເຮົາກໍສັ່ງຢູ່ແບບຫ້ອງຄົວ ສັ່ງນຳພະນັກງານເລີຍເນາະ. ເພາະວ່າສັງເກດເຫັນວ່າແຕ່ລະຕູບມັນຈະມີອັນບ່ອນອັນເຄາະນະ ເອີ ແມ່ນບໍ່? ແຖວນີ້ເນາະ ຈະມີຄົນມາມັກນັ່ງແຖວນີ້ເລີຍ. ໝ່ອງນີ້ຈະເປັນຕູບແຕກຕ່າງກັບໝູ່ສອງອັນນີ້ ເພາະວ່າມັນນັ່ງເປັນຂາຢ່ອນໄດ້ ບໍ່ໄດ້ນັ່ງເປັນຂັດຕະໝາດເນາະ. ການນັ້ນຈະເປັນນັ່ງຂັດຕະໝາດໄປເລີຍ ໄດ້ຍິນບໍ່? ຮັລໂຫຼ ຮັລໂຫຼ. ໂຟນກ່ອນໄດ້ບໍ່? ດຽວເຮົາຈະລົງໄປເບິ່ງແພເນາະ. ຢູ່ແຖວນີ້ກໍຈະມີອັນບ່ອນຄ້າຍໆ ເຂົາເຈົ້າເອີ້ນວ່າເຮືອແພ ທີ່ແບບສາມາດໃຫ້ແຂກມາແບບມານັ່ງຫຼິ້ນແບບແຄມນ້ຳໄດ້ຊີ້. ແພເນາະ ມັນກໍຈະມີບໍລິການ ເສຍຄ່ານັ່ງແພ 100,000 ນັ່ງຈັກຊົ່ວໂມງກໍເສຍແຕ່ 100,000 ແຕ່ວ່າຖ້າເປັນແພນ້ອຍເນາະ ໄດ້ເສຍຄ່າແພ. ແລ້ວຖ້າເປັນແບບພວກຈັ່ງຊີ້ເດ ພວກທີ່ວ່າແບບເປັນເຮືອຈັ່ງຊີ້ນະ? ຕອນແລກມີໃຫ້ນັ່ງ ແຕ່ວ່າບໍ່ໄດ້ມີອອກ ຕອນນີ້ກໍອອກບໍ່ໄດ້ ເພາະວ່ານ້ຳລົງ ແລ້ວກະມີອັນດິນຟ້າອາກາດບໍ່ເອື້ອອຳນວຍ ກໍເລີຍບໍ່ໄດ້ອອກເຮືອຕອນນີ້ ງົດໄປກ່ອນ. ເຮົາຍ່າງໄປເບິ່ງທາງນັ້ນກ່ອນ. ໝ່ອງນີ້ເນາະ ເຂົາເຈົ້າມັກມາຖ່າຍ. ບ່ອນນີ້ນະເປັນບ່ອນທີ່ວ່າຮອດຮິດເນາະ ເວລາຄົນເຮົາມາຫຼິ້ນ ຫຼືວ່າມາທ່ຽວທີ່ຍອດຊ່ອງແດນເນລະມິດເນາະ ຖ້າເດັກນ້ອຍມາບ່ອນນີ້ ແນະນຳວ່າໃຫ້ຜູ້ປົກຄອງມານຳຈະດີກວ່າ ເພາະວ່າແບບວ່າຢ້ານເກີດອຸບັດຕິເຫດ ເດັກນ້ອຍຕົກນ້ຳ. ແພນີ້ກໍຈະຮູ້ສຶກວ່າໃຫ້ຟີລຄືເຮົາແບບຍ່າງຢູ່ເທິງໜ້ານ້ຳເນາະ ບໍ່ຕ້ອງຢ້ານວ່າມັນຈະແບບລົ້ມເນາະ. ດຽວຊິສາທິດໃຫ້ເບິ່ງ. ບໍ່ເປັນຫຍັງເນາະ ໄປ. ເດ້ ຄັນເບິ່ງຈາກ ອຸ້ຍ ງາມເວີຍ ເບິ່ງແມ່. ຄັນເບິ່ງຈາກມຸມໝ່ອງນີ້ກໍແບບ ເອົ້າ ມີຫຍັງອັນນັ້ນ? ຖ່າຍຟ້າຈ້າ. ກູຢາກຖ່າຍຟ້າ. ຖ້າຖ່າຍຈາກມຸມນີ້ຫັ້ນ ເຮົາຈະເຫັນແບບວ່າວິວທັງເບິດເລີຍ ອາດຈະບໍ່ທັງເບິດ ແຕ່ກໍແບບເຫັນມຸມທີ່ແບບກວ້າງຂຶ້ນ. ຕໍ່ໄປເຮົາຈະໄປບ່ອນເຮືອລຳໃຫຍ່ຕົວນັ້ນ ດາລາສີຟ້າຫັ້ນນະ. ໄປ ດຽວເຮົາໄປຂຶ້ນໄປເບິ່ງ. ທາງນີ້ນີ້ແມ່ນທາງທີ່ວ່າລົງໄປເຮືອແພ ແລ້ວກໍມີເຮືອ. ດຽວເຮົາຈະຂຶ້ນໄປຖ່າຍຮູບເຮືອ. ໂອ້ຍ ນີ້ແບບວ່າໄດ້ຟີລທ່າລາດ. ດຽວເຮົາຂຶ້ນໄປຖ່າຍຮູບຈັກສອງຊັອດກ່ອນກັນ. ໂອ້ຍ ງາມ ໄດ້ຟີລທ່າລາດ ແຕ່ວ່າແບບວ່າບໍ່ຕ້ອງໄປໄກ. ລະວັງເດີ. ກະຢູ່ນີ້ກະຖືວ່າເປັນບ່ອນທີ່ວິວດີເນາະ. ຖ້າເປີດເປັນທາງການຄືເດືອນ 4 ເນາະ ກໍໜ້າຈະເຫັນອີ່ຫຍັງທີ່ວ່າເພີ່ມຫຼາຍກວ່ານີ້. ມັນກໍຈະມີກິດຈະກຳທີ່ວ່າໃຫ້ເຮົາແບບເຮັດຫຼາຍກວ່າ. ເຕັນສາມາດໃຫ້ຄົນເຮົາມານອນຄ້າງຄືນໄດ້ແມ່ນບໍ່? ແມ່ນແລ້ວ ມັນມີຝັ່ງນີ້ຫ້າກັບຝັ່ງນັ້ນສີ່ ເກົ້າ. ນີ້ເຮົາກໍຈະມາເບິ່ງເຕັນເນາະ ໄປ ໄປເບິ່ງ. ອັນນີ້ມັນແບບວ່າຢູ່ໄດ້ຈັກຄົນ? ສອງສາມຄົນ. ນອນໄດ້ສອງຄົນເນາະ. ເພິ່ນກໍຈະມີແອໃຫ້ ແລ້ວກໍມີນ້ຳຮ້ອນໄວ້ເຮັດໂອວັນຕິນກາເຟກິນ. ເຂົ້າມາເບິ່ງທາງໃນ ໃນກໍຈະປະມານນີ້ ມີຜ້າເຊັດໜ້າໃຫ້ສອງຜືນ ມີໝອນກັບຜ້າຫົ່ມ ແລ້ວກໍມີປັກໄຟ ມີດອກໄຟທາງເທິງນຳ. ປົກກະຕິແບບວ່າມີແອໃຫ້ ຫຼືວ່າອັນນີ້ມັນຊ່ວງແບບວ່າ ຊ່ວງນີ້ມັນອາກາດຮ້ອນກໍເລີຍເອົາແອໃຫ້. ປົກກະຕິນີ້ແມ່ນແບບ ທີ່ຈິງມັນພັດລົມຊື່ໆ. ຕອນນີ້ເນາະ ເຮົາກໍຈະມາເບິ່ງ ແລ້ວກໍຈະ ອັນນີ້ແບບວ່າຄົນແບບໄປມາສາມາດມາຖ່າຍຮູບໄດ້. ເກືອເຂົ້າ ແຕ່ວ່າຕອນນີ້ຄືຊິແມ່ນມີຄົນເກືອໄປແລ້ວ. ເວລາຄົນມາຖ່າຍຮູບຊິແບບ ມັນຈະບໍ່ມີແບບວ່າອຸບັດຕິເຫດ ແບບວ່າມາຈິກຄົນຈັ່ງຊີ້ ບໍ່ມີ ບໍ່ມີ ລະວັງເອົາ. ເບິ່ງຕົວນັ້ນ ຫຼົບໄປແມ່ໝາ ຄືມັນມີບໍ່? ຮູ້ສຶກແນວໃດເນາະ ທີ່ເພິ່ນໄດ້ມາຫຼິ້ນຢູ່ນີ້? ກໍຮູ້ສຶກວ່າຢູ່ນີ້ນະ ບັນຍາກາດດີ ແລ້ວກະອາຫານແຊບ ແລ້ວກະລາຄາທີ່ແບບວ່າເປັນກັນເອງ. ເຖິງວ່າທາງມາຢາກວ່າເລິກໜ້ອຍໜຶ່ງ ແຕ່ມັນກໍຄຸ້ມ ເພາະບັນຍາກາດດີ ແລ້ວກະອາກາດດີ. ເປັນຈັ່ງໃດເນາະ ສຳລັບຄລິບນີ້ໄດ້ພາມາເບິ່ງຍອດຊ່ວງແດນເນລະມິດ. ສຳລັບໃຜທີ່ເບິ່ງຈົນຈົບນີ້ກໍຂໍຂອບໃຈ. ຢ່າລືມກົດໄລ ກົດແຊ ກົດ Subscribe. ສຳລັບຄລິບນີ້ເຮົາກໍມີແຕ່ພຽງເທົ່ານີ້ເນາະ. ບາຍບາຍ. ກະຖ່າຍແບບຖ່າຍສອງຄົນແຫຼະ. ນີ້ເຮົາ ເອົ້າ ກຳລັງເວົ້າຢູ່.